ພີ່ນ້ອງເອີຍ ບັນຍາກາດຕອນເຊົ້າໆເນາະ ຕອນນີ້ກໍ 6 ໂມງເຄິ່ງພີ່ນ້ອງ ນ້ຳໝອກຍັງລົງຂາວຜຸຢູ່ໃນໜ້າບ້ານເຮົາເດ້ພີ່ນ້ອງ. ອ້າຍນ້ອງເຮົານັ່ງຖ້າເຖົ້າແກ່ມາຮັບເນາະ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ມາພົບມາພໍ້ກັບບ່າວສະກົນຄົນມັກມ່ວນພີ່ນ້ອງ. ຕອນນີ້ກໍນັບມື້ນັບຖອຍຫຼັງເຂົ້າມາແລ້ວເນາະພີ່ນ້ອງເນາະ ທີ່ເຮົາຊິໄດ້ເດີນທາງກັບພີ່ນ້ອງ. ກໍຊິວ່າເຫັນບ່າວສະກົນຢູ່ໃນຄລິບເກົ່າຫຼອກເກົ່າດີແລ້ວນີ້ພີ່ນ້ອງເອີຍ ຍັງອີກ 20 ປາຍວັນເນາະ ກໍເດີນທາງກັບ. ຕອນນີ້ກໍມາເປີດຄລິບຢູ່ໜ້າບ້ານພີ່ນ້ອງ. ບ່າວສະກົນຊິມາສະເໜີເລື່ອງໃດເລື່ອງໜຶ່ງເນາະພີ່ນ້ອງເນາະ ຖ້າພີ່ນ້ອງ FC ທຸກຄົນທີ່ເຂົ້າມາເບິ່ງເນາະ ກໍຂໍຜູ້ໃດຖືກໃຈແມ່ນກົດ 1 ຜູ້ໃດບໍ່ຖືກໃຈແມ່ນກົດ 2 ເນາະພີ່ນ້ອງເນາະ. ກໍຂໍຄົນລະໜຶ່ງກົດຄອມເມັນເນາະ. ບ່າວສະກົນວ່າຊິມາແຈ້ງອັນນີ້ພີ່ນ້ອງ ແຈ້ງຂ່າວດີແດ່ໜ້ອຍໜຶ່ງນະພີ່ນ້ອງ ວ່າບ່າວສະກົນຊິຖ່າຍຄລິບລົງຢູທູບ ແລ້ວກະໃຫ້ນ້ອງສາວ ຫຼືວ່າແພນເນາະ ໃຫ້ຖ່າຍລົງຊ່ອງບ່າວສະກົນນີ້ນະພີ່ນ້ອງ. ການໃຊ້ຊີວິດເພິ່ນເຮັດງານຢູ່ເກົາຫຼີເນາະ ຫຼືວ່າແຕ່ລະມື້ເພິ່ນກໍໄປວຽກ 4-5 ໂມງເຊົ້າເດ້ພີ່ນ້ອງ. ບ່າວສະກົນກໍໄປ 4-5 ໂມງເຊົ້າເນາະ ແບບມື້ໜຶ່ງຕອນເຊົ້າຄລິບບ່າວສະກົນ ຕອນແລງຄລິບເພິ່ນຫັ້ນນະພີ່ນ້ອງ. ພໍ່ແມ່ອ້າຍນ້ອງ FC ທຸກຄົນເຫັນດີບໍ່ເນາະພີ່ນ້ອງເນາະ ແບບເຮົາຫາເງິນຊ່ອຍກັນຫັ້ນນະພີ່ນ້ອງ. ເພາະວ່າເງິນຢູທູບບ່າວສະກົນມັນກໍບໍ່ຄ່ອຍໄດ້ຫຼາຍເນາະ ໄດ້ເດືອນລະ 200 100 ປາຍ ຄ່າພາສອກພາສີກໍເຫຼືອແຕ່ 100 ໜຶ່ງ. ເມື່ອວານນີ້ກໍອອກປະມານ 170 ປາຍຫຼຽນ ກໍຕັດເຫຼືອ 30 ປາຍ 130 ປາຍພີ່ນ້ອງ ຕັດຕັ້ງ 40 ປາຍຫຼຽນເນາະ. ນີ້ແຫຼະພີ່ນ້ອງ ຖ້າພີ່ນ້ອງຢາກເບິ່ງນ້ອງສາວບ່າວສະກົນ ຫຼືວ່າແພນຖ່າຍຄລິບເນາະ ກໍກົດ 1 ມາເດີພີ່ນ້ອງ. ກໍຊິປ່ຽນກັນເນາະ ໃຫ້ເພິ່ນຖ່າຍຄລິບ ຖ່າຍຄລິບການແຕ່ລະມື້ແຕ່ລະວັນຂອງເພິ່ນ ເພິ່ນເຮັດວຽກເຮັດງານນະພີ່ນ້ອງ. ແລ້ວກະລົງຊ່ອງບ່າວສະກົນເນາະ ໃຫ້ເພິ່ນຕັດໃຫ້ ແລ້ວກະມາລົງຊ່ອງບ່າວສະກົນ ບ່າວສະກົນກໍລົງຊ່ອງບ່າວສະກົນ. ເພິ່ນຊິມີວິທີຂອງເພິ່ນນັ້ນແຫຼະພີ່ນ້ອງ ການທີ່ເຮົາເຄີຍໄດ້ຖ່າຍຂອກຖ່າຍຄລິບນຳກັນ ເພິ່ນຊິວ່າແນວໃດກໍຖ້າໄປເບິ່ງໄປຊົມນຳກັນພີ່ນ້ອງ. ຈັກເພິ່ນຊິເວົ້າຫຼິ້ນເວົ້າອັນດີເນາະ ບ່າວສະກົນກໍເລີຍມາແຈ້ງ FC ບ່າວສະກົນ ຫຼືວ່າ FC ເພິ່ນພີ່ນ້ອງ. ເຮົາສ່ວນຫຼາຍຊ່ວງເຮົາຢູ່ບ້ານ ເຮົາບໍ່ໄດ້ສູ່ຖ່າຍຄລິບນຳກັນດອກພີ່ນ້ອງ ເພິ່ນເປັນຄົນຂີ້ອາຍນີ້ເນາະ. ດຽວໄປເບິ່ງນຳກັນພີ່ນ້ອງ ເພິ່ນເວົ້າຫຼິ້ນຫຼືເວົ້າອັນດີ ເພິ່ນແຊັດມາບອກບ່າວສະກົນວ່າ ຂ້ອຍກໍຊິລົງຄລິບຄືກັນເດີ ກໍໄປເບິ່ງຫັ້ນນະພີ່ນ້ອງ. ເພິ່ນຫັ້ນຢູ່ 8 ເດືອນເນາະ ບ່າວສະກົນຢູ່ 4 ເດືອນ. ເພິ່ນຫັ້ນເດືອນ 11 ພຸ້ນເມືອ ເຮົາເມືອເດືອນ 7 ເພິ່ນຍັງອີກປະມານຢູ່ 4-5 ເດືອນ ເພິ່ນກໍກັບບ້ານພີ່ນ້ອງ. ເຮົາກໍໄດ້ຫ່າງກັນປະມານ 8 ເດືອນນີ້ເນາະ. ຕອນວາງແຜນວ່າຊິໄປຫາເພິ່ນຫັ້ນພີ່ນ້ອງ ເພາະວ່າ ຄືບ່າວສະກົນເວົ້າໃນຄລິບນັ້ນແຫຼະ ຄ່າລົດມັນແພງຫຼາຍເນາະ. ແຕ່ຄິດວ່າຊິໄປສາມຄົນ ຫານກັນຜູ້ລະແສນເນາະ. ມາບັດນີ້ມັນຄ່າລົດມັນແພງຫຼາຍ ຄັນໄປຜູ້ໜຶ່ງກໍ 500,000 ບອນ ມັນເປັນເງິນກີບເຮົາກໍມັນກໍ 6-7 ລ້ານຫັ້ນນະພີ່ນ້ອງ. ກໍເລີຍຖອຍກ່ອນເນາະ ເງິນ 6-7 ລ້ານ ເຮົາໄປຈ້າງຄົນດຳນາດີກວ່າພີ່ນ້ອງເອີຍ. ບ່າວສະກົນກໍຄິດແນວນັ້ນພີ່ນ້ອງ ແພນກໍວ່າຄິດໃຫ້ມັນກວ້າງໆ ກວ້າງໆ ຕິ ມີແຕ່ວ່າຢາກມາຫາຫັ້ນນະ. ຫັ້ນນະພີ່ນ້ອງ ຄວາມຄິດຮອດເນາະ ນີ້ພີ່ນ້ອງ ບັນຍາກາດ ຖ້າຜູ້ໃດເຫັນດີກໍກົດ 1 ມາເພິ່ນເນາະ. ຖ້າເຫັນວິຖີຊີວິດນ້ອງສາວເພິ່ນໄປເຮັດທຳງານຢູ່ເກົາຫຼີ ແບບຄືກັນກັບບ່າວສະກົນ ໜ້າວຽກມັນບໍ່ຄ່ອຍຄືກັນດອກພີ່ນ້ອງ ໜ້າວຽກແຕ່ລະມື້ເນາະ ມັນຊິແບບຄົນລະເມືອງກັນ ມັນກໍບໍ່ຄ່ອຍຄືກັນເນາະ. ໄປພີ່ນ້ອງ ດຽວໄປເບິ່ງນຳກັນມື້ນີ້ວ່າບ່າວສະກົນຖືກງານຫຍັງເນາະ. ຫາກຄັດກະທຽມມັນສາມມື້ລຽນແລ້ວພີ່ນ້ອງ ຄັນໄປມື້ນີ້ເປັນມື້ທີສີ່ເນາະ. ກະວຽກຂອງນ້ອງສາວເພິ່ນແຕ່ລະມື້ກະຕາມແຊັດຫາເພິ່ນ ເພິ່ນບອກວ່າຫຼົກມັນ ຫຼົກມັນ ເພາະວ່າມັນຄົນລະເມືອງນະພີ່ນ້ອງ ຫຼົກມັນ ແລ້ວກໍຫຼົກໂສມອີ່ຫຍັງນັ້ນແຫຼະ. ນີ້ແຫຼະພີ່ນ້ອງ ແຕ່ລະມື້ໄປວຽກກັນແນວນີ້. ໂອ້ ລະເງິນມາເວີຍ ເຕັມລົດເລີຍເນາະ. ໂອ້ຍ ບໍ່ເວົ້າ ລືມເລີຍ ຢືມ 19 ຄົນພີ່ນ້ອງ ຢືມໄດ້ ຢືມໄດ້ 20 ເຖິງຜູ້ຂັບເນາະ ຫົວໜ້າ. ໄປ ດຽວໄປເບິ່ງໜ້າວຽກມື້ນີ້ວ່າເຮັດຫຍັງອີກ. ນີ້ພີ່ນ້ອງ ຕອນນີ້ກໍຕັດມາຮອດໜ້າວຽກເນາະ. ນີ້ແຫຼະເຫດຜົນທີ່ເຮົາຊິໄດ້ເດີນທາງກັບພີ່ນ້ອງ ໄຮ່ນາທີ່ມັນເປັນກະຖອກກະທຽມ ຫຼືວ່າເປັນຜັກບອກຜັກບົວ ເຂົາກໍດຳໄຮ່ດຳນາໃສ່ແລ້ວເບິດແລ້ວເນາະ. ມາໝ່ອງເກົ່າໝ່ອງເດີມພີ່ນ້ອງ ເພີ່ມເຕີມຄືມາແຕ່ເຊົ້າອີກກວ່າເກົ່າເນາະ. 6 ໂມງເຄິ່ງ ເລີກ 4 ໂມງເຄິ່ງພີ່ນ້ອງ. ຊ່ວງນີ້ບໍ່ຄ່ອຍມີໂອທີເນາະ. ນີ້ລາວກະກຽມຫ້ອຍກະຕາຫຍັງຮຽບຮ້ອຍ. ເຮີ້ຍ ໂອ້ ນີ້ພີ່ນ້ອງ ມັນຈະເປັນລູກກົງຢູ່ເນາະ ປັ້ນລົງ ປັ້ນລົງ. ເຮົາບໍ່ໄດ້ຖ່າຍຄລິບໃຫ້ເບິ່ງເນາະພີ່ນ້ອງ ຕອນເຮັດເນາະ. ມີພັດລົມສອງໂຕ ເສື້ອພັດລົມເຮົາບໍ່ໄດ້ໃຊ້ງານດອກພີ່ນ້ອງເອີຍ ຊ່ວງນີ້ເນາະ. ມີແຕ່ຖ້າໃຊ້ບາດມີໂອກາດ ຄັນເຮົາໄດ້ມາໃໝ່ເນາະ. ເນາະ ບັນຍາກາດເພິ່ນຢູ່ໝ່ອງເຮັດວຽກເລີຍ ຢູ່ເຮືອນກໍຢູ່ກັບນີ້ ຄອກງົວກໍຢູ່ກັບນີ້ພີ່ນ້ອງ. ບໍ່ເນັ້ນຫຼາຍ ບໍ່ເນັ້ນເຮືອນເນັ້ນຊານຄືຢູ່ລາວເຮົາເນາະ. ເນັ້ນເສດຖະກິດພໍພຽງ ຫຼືວ່າເນັ້ນພວກກະເສດ. ເມຍເພິ່ນກໍມາລະ. ຕອນນີ້ກໍພັກທ່ຽງພີ່ນ້ອງ ກິນເຂົ້າເພນເນາະ. ໂອ້ ຈະຊິຮ້ອນກົ້ນເນາະ ຈອດຕາກແດດເນາະ. ໄປ ດຽວໄປກິນເຂົ້າກັນພີ່ນ້ອງ ໃຫ້ນ້ອງເຮົາ 4 ວັນແລ້ວເນາະມານີ້ ຍັງສາມເປົາ ສີ່ເປົາ. ມື້ນີ້ໜ້າຊິປິດງານມື້ນີ້. ຫຼັງຈາກເຮົາໄປກິນເຂົ້າພີ່ນ້ອງ ມາສືບຕໍ່ວຽກງານເຮົາເນາະ. ຍັງຊິໝູນແນວນະພີ່ນ້ອງ ເບີ 3 ລົງນີ້ ເບີ 2 ລົງນີ້ ເບີ 1 ລົງນີ້ເນາະ. ມັນເປັນຮູນ້ອຍຮູໃຫຍ່ເນາະ ຮູນ້ອຍຮູໃຫຍ່. ມັນປຽກ ມັນຈັ່ງບໍ່ລົງ. ກະທຽມເພິ່ນມັນແຕກພີ່ນ້ອງເອີຍ ມັນບໍ່ແຫ້ງເນາະ ມັນຢາກຊຸ່ມ ເຮົາໄປຮ້ອນມັນກໍແຕກລົງຮູມັນ. ສະບາຍດີພີ່ນ້ອງ ຕອນນີ້ກໍຕັດພາບມາຮອດເຮືອນເນາະພຽງເນາະ. ຊ່ວງນີ້ກໍໄດ້ມາເວັນປົກກະຕິ 2-3 ມື້ແລ້ວພີ່ນ້ອງ ມາເວັນເນາະ. ເພາະວ່າຊ່ວງນີ້ບໍ່ຄ່ອຍມີໂອທີ ຫຼືວ່າລະບາຍພີ່ນ້ອງ ເພາະວ່າເຂົາບໍ່ທັນໄດ້ເລັ່ງກະທຽມອີ່ຫຍັງນະພີ່ນ້ອງ. ຕອນນີ້ກໍ 6 ໂມງແລ້ວ ຕາເວັນຊິຕົກພູແລ້ວພີ່ນ້ອງ. ເຮົາຊິມາຖ່າຍບັນຍາກາດໃຫ້ເບິ່ງຢູ່ໜ້າບ້ານເຮົາເນາະ ວ່າມີໝາກໄມ້ຫຍັງແດ່ ມັນສຸກມັນຫຍັງນະ. ຕະກີ້ເຮົາຖ່າຍໃຫ້ເບິ່ງຢູ່ພີ່ນ້ອງ. ນີ້ບັນຍາກາດຢູ່ໜ້າເຮືອນເນາະພີ່ນ້ອງ ເຂົາກໍດຳໄຮ່ດຳນາ. ຊ່ວງນີ້ບໍ່ຄ່ອຍມີໂອທີເນາະພີ່ນ້ອງເນາະ. ທີ່ບ່າວສະກົນເວົ້າໄປວ່າຊິໃຫ້ນ້ອງສາວເພິ່ນຖ່າຍຄລິບອີ່ຫຍັງຫັ້ນພີ່ນ້ອງ ເພິ່ນຍັງບໍ່ທັນໄດ້ກ້າເນາະ. ຖ້າເບິ່ງຕິດຕາມໄປນຳກັນຍາວໆພຸ້ນພີ່ນ້ອງ. ເພິ່ນວ່າບໍ່ເກີນມື້ອື່ນມື້ຮືຊິຖ່າຍໃຫ້ເບິ່ງນະພີ່ນ້ອງ. ມື້ນີ້ບອກໃຫ້ເພິ່ນຖ່າຍຕອນເຮັດວຽກເຮັດຫຍັງກະບໍ່ມີເວລາ ເພິ່ນວ່າ ກະບໍ່ມີເວລາກະໃຫ້ຖ່າຍເຮັດກິນເຮັດຢາກຫັ້ນນະ ໃຊ້ຊີວິດຈັ່ງໃດຈັ່ງໃດ. ເພິ່ນວ່າ ແລ້ວດຽວຊິຖ່າຍໃຫ້ເບິ່ງດອກ ເພິ່ນວ່າ. ມີແຕ່ລໍລຸ້ນຖ້າເບິ່ງນຳກັນພີ່ນ້ອງ ວ່າເພິ່ນຊິຖ່າຍອອກມາເປັນແນວໃດເນາະ. ແຟນຢູທູບເບີມັນຕ້ອງເປັນຢູທູບເບີຄືກັນນະພີ່ນ້ອງ ມັນຈັ່ງຊ່ອຍກັນເຮັດຊ່ອຍກັນຫາພີ່ນ້ອງ. ໄປ ດຽວມາຖ່າຍບັນຍາກາດໃຫ້ເບິ່ງຂ້າງເຮືອນເນາະ. ນີ້ໝາກໄມ້ນີ້ກິນໄດ້ເບິດເລີຍພີ່ນ້ອງ ຄົນບໍ່ກິນກໍນົກໜູມາກິນເນາະ. ນີ້ຈັກແມ່ນເຂົາເອີ້ນໝາກຫຍັງນະ ມັນສຸກແລ້ວມັນຊິຫອມເຫຼືອງໆນະພີ່ນ້ອງ. ມັນລັກສະນະແບບໝາກມ່ວງປ່າເນື້ອມັນ ແບບໝາກມ່ວງປ່າບ້ານເຮົານະພີ່ນ້ອງ. ນີ້ເນາະ ບ່າວສະກົນວ່າຊິເອົາໃນມັນເມືອຢູ່ພີ່ນ້ອງ ມາປູກຢູ່ປາກຊ່ອງເນາະ ປູກແຖວສວນຕົວນັ້ນແຫຼະ. ດຽວບ່າວສະກົນຊິເອົາໝາກສຸກມາກິນ. ໂອ້ ນີ້ ມັນຊິອອກສົ້ມໆ ສົ້ມໆ ຜາດໆ. ນີ້ເຕັມທີ່ຢູ່ພີ່ນ້ອງ. ນີ້ກັບໝາກອັນນີ້ ບ່າວສະກົນກໍວ່າຊິເອົາເມືອເນາະ ໃນມັນເນາະ ມັນມັກອາກາດເຢັນໆ ພີ່ນ້ອງ. ນີ້ ຊ່ວງນີ້ບໍ່ຄ່ອຍມີໂອທີແລ້ວເນາະ ເພາະວ່າວັນທີ 29 ເຮົາກໍພັກວຽກເລີຍພີ່ນ້ອງ. ແບບຫົວໜ້າຊິພາໄປເຮັດບັດຕ່າງດ້າວອີ່ຫຍັງນະພີ່ນ້ອງ ບັດຈັກບັດອີ່ຫຍັງກ່ຽວກັບບໍລິສັດອີ່ຫຍັງ ເຮົາຊິໄປເບິ່ງນຳກັນ. ມີແຕ່ໝາກໄມ້ສອງແນວ ເຕັມຢູ່ພີ່ນ້ອງ ໜ້າບ້ານເນາະ. ບັນຍາກາດກວ້າງເປັນກວ້າງ ແຕ່ກີ້ມັນຊິເປັນຮ້ານອາຫານ ຫຼືວ່າແນວໃດບໍ່ຮູ້ຄືກັນເນາະ. ໃຫ້ເຂົາມາເຮັດເຮືອນໃຫ້ຄົນເຊົ່າ ອາຫານນົກ ອາຫານໜູເດ້ພີ່ນ້ອງເອີຍ ໝາກນີ້. ເອີຍ ຕຸ້ຍຕ່ຳໆ ກໍບໍ່ມີເນາະ. ໂອ້ ເຕັມທີ່ເຕັມແລນຢູ່ພີ່ນ້ອງເອີຍ. ຕ່ລະຕູ້ມີປັກໄຟເບິດ ນັ່ງກິນເຫຼົ້າກິນເບຍ ກິນຕຳສົ້ມຕຳແຈ່ວ ຄັນເປັນບ້ານເຮົາກໍໄດ້. ແລ້ວພີ່ນ້ອງເອີຍ ບັນຍາກາດຢູ່ໃນໄຮ່ນອກໄຮ່ນາ ລຳໄຮ່ລຳນາໄປເດ້ ທີ່ເຮົາເຄີຍເຮັດອາລະໄວກະທຽມຢູ່ນີ້ ວ່າສະກົນກໍຂາວຂຶ້ນໜ້ອຍໜຶ່ງ ມື່ນຂຶ້ນເນາະ ເພາະວ່າບໍ່ຖືກແດດຖືກໜ້າ ຄັດກະທຽມແລ້ວພີ່ນ້ອງ. ໃນຊ່ວງນີ້ມີແຕ່ງານຄັດກະທຽມຢ່າງດຽວເນາະ ມີແຕ່ໄປເບິ່ງນຳກັນພຸ້ນແຫຼະພີ່ນ້ອງ ວ່າເຮົາຊິເຮັດຫຍັງ. ບາງຢ່າງກະມື້ຖ່າຍຄລິບ ມື້ບໍ່ຖ່າຍຄລິບເນາະ ບາງຢ່າງກະມື້ນີ້ເປັນຄລິບບ່າວສາກົນ ມື້ອື່ນເປັນຄລິບແພນບ່າວສາກົນນະພີ່ນ້ອງ. ດຽວໄປຕິດຕາມນຳກັນເນາະ. ໝາກໄມ້ກິນເປັນໝົດ ແຕ່ມັນຊິເປັນສະໜາມອີ່ຫຍັງນີ້ບໍ່ຮູ້. ຖ້າປີໜ້າຢູ່ດີມີແຮງ ຄັນວ່າເພິ່ນເອີ້ນມາອີກ ພີ່ນ້ອງ ຊື້ກະຕໍ້ມາເຕະຫຼິ້ນເນາະ ຄັນເລີກວຽກຍາມແລງ ເຕະກະຕໍ້ຫຼິ້ນຄັກ. ໄປພີ່ນ້ອງ ສຳລັບຄລິບນີ້ ບ່າວສາກົນຊິຈົບໄວ້ພຽງສ່ຳນີ້ເດີພີ່ນ້ອງ. ຂອບມຸກຂອບໃຈ FC ທີ່ເຂົ້າມາເບິ່ງເນາະ ມີຫຍັງກໍມີໃຫ້ກຳລັງໃຈເຮົາສອງຄົນເດີພີ່ນ້ອງ. ບາຍບາຍ.